າຍດີສູ່ຄູ່ສູ່ຄົນເນາະ, ມື້ນີ້ກະມາພົບກັບຂ້າພະເຈົ້າຄືເກົ່າເນາະ. ສຳລັບຄລິບນີ້ກະຊິມາຣີວິວກ່ຽວກັບການຕັດຫຍ້າຫວານອິດສະຣາເອວເນາະ ຢູ່ໃນສວນຂອງຂ້າພະເຈົ້ານີ້ເນາະ, ເຊິ່ງຂຶ້ນຊື່ຟາມວ່າເປັນສັງທອງຈະເລີນຟາມເນາະ. ເຊິ່ງຟາມຂອງຂ້າພະເຈົ້າກະຕັ້ງຢູ່ເມືອງສັງທອງ ນະຄອນຫຼວງວຽງຈັນເນາະ. ມື້ນີ້ກະຊິມາໃຫ້ທ່ານຜູ້ຊົມໄດ້ເບິ່ງກ່ຽວກັບວິທີການຕັດຫຍ້າຫວານອິດສະຣາເອວເນາະ ວ່າຄວນຈະຕັດແບບໃດ ເພື່ອວ່າໃຫ້ກົກໃຫ້ຮາກຂອງມັນຄົງຢູ່ ຫຼືວ່າແຕກໜໍ່ໄດ້ຕະຫຼອດ ຫຼືວ່າໄດ້ຫຼາຍປີ. ດຽວຂ້າພະເຈົ້າຊິພາໄປເບິ່ງກັນເລີຍເນາະ ເພື່ອວ່າບໍ່ໃຫ້ຄລິບມັນຍາວເນາະ. ເນາະ ອັນນີ້ກະຊິແມ່ນການຕັດທີ່ວ່າຂ້າພະເຈົ້າຕັດໄປຫວ່າງກີ້ນີ້ເນາະ, ທີ່ວ່າຫາກະຕັດໃໝ່ໆນີ້ແຫຼະ ຊິໃຫ້ທາງຜູ້ທີ່ມັກຮັກໃນການປູກຫຍ້າເນາະ ເພື່ອວ່າເອົາໄປເປັນແນວທາງເນາະ ແລ້ວກະລອງໄປປະຕິບັດເບິ່ງວ່າມັນຊິໄດ້ຜົນຕາມທີ່ວ່າຂ້າພະເຈົ້າເຮັດມາບໍ່ເນາະ. ອັນນີ້ກະ ຕໍນີ້ກະເຮົາຊິຕັດໃຫ້ມັນຈຳດິນເລີຍເນາະ ໃຫ້ມັນຈຳດິນເລີຍ. ຖືວ່າໂຕໃດທີ່ຍາວກໍຄືເຮົາຈະສັບອອກ ຈະສັບອອກຄືແບບນີ້ເນາະ. ດຽວຊິໃຫ້ເບິ່ງຈັກສອງສາມຕົ້ນເນາະ ກະຊິປະມານນີ້. ອັນນີ້ຄືຕົ້ນທີສອງ ຄືຂ້າພະເຈົ້າຕັດກະຈະຕັດຈຳດິນເລີຍ. ອັນນີ້ກະຊິເປັນຫຍ້າທີ່ຂ້າພະເຈົ້າຕັດແລ້ວເນາະ ກະລອກເປືອກອອກເບິດລະ. ທາງກົກນີ້ກຽມຊິຕັດໃຫ້ເປັນທ່ອນ ສົ່ງໃຫ້ກັບລູກຄ້າເນາະ. ລູກຄ້າກະສັ່ງມາຈຳນວນໜຶ່ງ ກະເລີຍວ່າມື້ນີ້ກະໄດ້ມີໂອກາດມາຣີວິວໃຫ້ລູກຄ້າເບິ່ງວ່າຄວນຕັດແບບໃດ. ເຮົາບໍ່ຄວນທີ່ວ່າຈະຕັດໃຫ້ມັນຕໍສູງໆ ປະມານ 4-5 ເຊັນ 10 ເຊັນແບບຊີ້ເນາະ ເພື່ອວ່າມັນເຮັດໃຫ້ຕໍຫຍ້າ ເຄົ້າຫຍ້າຂອງເຮົາມັນຂຶ້ນໂຄນໄວ. ອັນນີ້ກະຊິກຽມຕັດເຮັດທ່ອນເນາະ ສົ່ງລູກຄ້າ. ອັນນີ້ກະຊິແມ່ນສິ່ງທີ່ຂ້າພະເຈົ້າລອກອອກແລ້ວເນາະ ລອກໃບອອກແລ້ວ ກະຊິປະມານນັ້ນ. ມື້ນີ້ກະບໍ່ໄດ້ຕັດຫຼາຍເນາະ ຕັດຢູ່ປະມານ 10 ປາຍ ເກືອບ 20 ກວ່າຕົ້ນເນາະ. ນີ້ຈະເປັນຫຍ້ານະລົກຈັກກະພັດ ກະງາມຫຼາຍເນາະ ງາມຫຼາຍຈົນລົ້ມ ລົມພັດມາລົ້ມເບິດເນາະ. ບັດນີ້ຂ້າພະເຈົ້າຊິໃຫ້ເບິ່ງທີ່ວ່າຂ້າພະເຈົ້າຕັດໄປແລ້ວເນາະ ໄດ້ 2 ອາທິດ 2 ອາທິດພໍດີເນາະ ເຕັມໆເນາະ 2 ອາທິດກັບມື້ນີ້ ກະຊິປະມານນີ້ເນາະ. ສູງ ແຕກໜໍ່ອອກ ຖືວ່າຫຼາຍກວ່າທີ່ວ່າຕໍທຳອິດປະມານສອງເທົ່າຕົວເລີຍເນາະ ຖືວ່າອອກໜໍ່ຫຼາຍເປັນເຄິ່ງເລີຍ. ອັນນີ້ຕອນຕັດຫັ້ນກະຊິມີປະມານເຈັດແປດກໍເນາະ ອອກມາຕອນນີ້ນີ້ເປັນ 20 ເລີຍເນາະ. ອັນນີ້ປະມານ 2 ອາທິດ ນີ້ກະຄືກັນ ອັນນີ້ກະຄືກັນ ຕັດພ້ອມກັນປະມານສີ່ຫ້າຕົ້ນເນາະ ຕອນນັ້ນຊິອອກປະມານນີ້. ແຕກກໍໄວສຳລັບຫຍ້າຫວານອິດສະຣາເອວເນາະ ແຕກກໍໄວ ແລ້ວກະເປັນຊຸມໃຫຍ່. ເຮົາຈະແນະນຳຕະຫຼອດເນາະວ່າບໍ່ໃຫ້ປູກໃກ້ກັນເກີນໄປ. ຖ້າໃກ້ກັນເກີນໄປ ເວລາເຮົາຕັດເປັນ 10 20 ຕໍໄປແລ້ວເນາະ ມັນຈະເຮັດໃຫ້ຫຍ້ານີ້ມັນມາຕິດກັນ ມັນຕິດກັນຫຼາຍ ແລ້ວມັນເຮັດໃຫ້ການຈະເລີນເຕີບໂຕມັນຊ້າເນາະ. ສຳລັບຜູ້ໃດທີ່ວ່າຕ້ອງການທ່ອນພັນຫຍ້າເນາະ ທ່ອນພັນຫຍ້າຫວານອິດສະຣາເອວເນາະ ທ່ອນພັນຫຍ້ານະລົກຈັກກະພັດ ກະຕິດຕໍ່ມາໄດ້ເນາະ. ດຽວຂ້າພະເຈົ້າຈະແປະເບີໂທລະສັບໄວ້ທ້າຍຄລິບເນາະ ທີ່ວ່າຜູ້ໃດຕ້ອງການຢາກຈະໄດ້ທ່ອນພັນໄປຂະຫຍາຍ ຫຼືວ່າໄປປູກ ແລ້ວກະຢາກຮູ້ກ່ຽວກັບວິທີການປູກເນາະ ວິທີການບົວລະບັດຫຍ້າແຕ່ລະປະເພດເນາະ ບໍ່ວ່າຈະເປັນຫຍ້າຫວານ ຫຍ້ານະລົກຈັກກະພັດ ຫຍ້າເນເປຍ ທຸກຢ່າງເນາະ ທີ່ວ່າຂ້າພະເຈົ້າຍິນດີທີ່ວ່າຈະໃຫ້ຄຳປຶກສາເນາະ. ມື້ນີ້ກະຊິເວົ້າປະມານນີ້ເນາະ ທີ່ວ່າຜູ້ໃດທີ່ວ່າສົນໃຈເນາະ ກະຕິດຕໍ່ມາທາງຂໍ້ຄວາມກໍໄດ້ເນາະ ຫຼືວ່າຈະຝາກໄວ້ທາງທີ່ຊ່ອງຄອມເມັນກໍໄດ້ເນາະ. ມື້ນີ້ກະຊິມາຣີວິວປະມານນີ້. ທ້າຍນີ້ກໍຕ້ອງຂໍຂອບໃຈທຸກໆທ່ານເນາະ ທີ່ຮັບຊົມຄລິບຕັ້ງແຕ່ຕົ້ນຈົນຈົບ. ຖ້າຄລິບນີ້ເນາະເປັນຜົນປະໂຫຍດໃຫ້ແກ່ທ່ານ ກໍຢ່າລືມເນາະ ກົດໄລ້ເນາະ ກົດແຊ ແລ້ວກໍກົດຕິດຕາມເພຈຂອງພວກເຮົາເນາະ ເພື່ອພວກເຮົາຈະໄດ້ຫາຂໍ້ມູນໃໝ່ໆເນາະ ມາແຊໃຫ້ທ່ານໄດ້ຮູ້ຈັກກັນຕໍ່ໄປເນາະ.